ສະບາຍດີ. ເລື່ອງທີສອງມາແນະນຳ ຮຽນຊີ້ຈາກໝູ່ເອື້ອຍນະ. ໂອເຄ ເລື່ອງຈະເປັນແນວໃດນະ ເຮົາມາເລີ່ມກັນເລີຍ. ດ້ວຍຄວາມຢາກຮູ້ຢາກເຫັນຂອງຂ້ອຍນະ ໃນຊ່ວງໄວລຸ້ນ, ຕອນນັ້ນຂ້ອຍອາຍຸ 17 ປີ, ມີໝູ່ລຸ້ນອ້າຍບອກຂ້ອຍວ່າ ຖ້າຢາກສູງ ຢາກໃຫຍ່ ຢາກສູງຫັ້ນນະ ຕ້ອງໄດ້ເປີດໂສດໃຫ້ຜູ້ສາວແລ້ວຊິສູງ. ດ້ວຍຄວາມວ່າຕອນນັ້ນເປັນຄົນຄ່ອນຂ້າງເຕ້ຍຫຼາຍ ກໍບໍ່ຮູ້ເຮັດຫຍັງແດ່. ມື້ໜຶ່ງໝູ່ຂອງເອື້ອຍຂ້ອຍໄດ້ມາຫຼິ້ນນຳເອື້ອຍຂ້ອຍ. ມື້ນັ້ນຂ້ອຍຢູ່ກັບເອື້ອຍຂ້ອຍສອງຄົນ ສາບກັບໝູ່ລາວ ຊື່ນາງໜ້າເນາະ ອາຍຸປະມານ 20 ປີ. ເພິ່ນກໍພາກັນມານອນເບິ່ງໜັງ ເບິ່ງໄປຈົນຮອດຕອນສວຍ ແລ້ວພາກັນຢາກກິນເຂົ້າ ແຕ່ຢູ່ບ້ານບໍ່ມີຫຍັງກິນ ເອື້ອຍຂ້ອຍກໍເລີຍອາໄສໄປຊື້ຂອງກິນມາກິນ ໂດຍປະໃຫ້ຂ້ອຍກັບໝູ່ລາວຢູ່ນຳກັນສອງຕໍ່ສອງ. ດ້ວຍຄວາມອາຍ ບໍ່ກ້າຖາມເອື້ອຍໂຕເອງ ເລີຍຖາມໝູ່ເອື້ອຍວ່າ ເອື້ອຍໜ້າ ເຮົາໄດ້ຍິນເຂົາເຈົ້າວ່າເປີດໂສດແລ້ວຊິສູງຂຶ້ນ ແມ່ນແທ້ຫວາ? ເອື້ອຍໜ້າກໍຕອບວ່າ ເອື້ອຍກໍບໍ່ຮູ້ນະ ໄປເອົາຄຳເວົ້ານີ້ມາແຕ່ໃສ? ເອົ້າ ຂ້ອຍກໍຕອບວ່າ ຊຸມລຸ້ນອ້າຍເພິ່ນມັກບອກໃຫ້ເຮົາໄປເສຍໂສດ ຖ້າຢາກສູງ. ເອື້ອຍໜ້າກໍຕອບວ່າ ເອົ້າ ຢາກເສຍໂສດແທ້ບໍ? ເອື້ອຍຊິສອນໃຫ້. ເຮົາກໍເງີກຫົວຕົກລົງ. ດ້ວຍຄວາມເອື້ອຍໜ້າກະກະແດະ ລາວເສຍໂສດໃຫ້ແຟນຕອນ ມ.4 ບາດນີ້ຊິມາເປີດໂສດຂ້ອຍ ລາວກໍຖາມ ຫ້ອງນອນ ຫ້ອງນອນເຈົ້າຢູ່ໃສ? ພາເອື້ອຍໄປດຽວຊິເຮັດໃຫ້. ຂ້ອຍກໍພາລາວໄປຫ້ອງນອນ. ຫຼັງຈາກນັ້ນກໍບໍ່ລັງເລ ລາວກໍບອກຂ້ອຍແກະເຄື່ອງອອກໝົດ. ຂ້ອຍກໍແກະເຫຼືອແຕ່ສະລິບ ລາວກໍບອກແກະອອກໝົດແລ້ວນາ. ແຕ່ຂ້ອຍກໍຖາມວ່າ ເປັນຫຍັງເອື້ອຍຄືບໍ່ແກະ? ເຮົາເຫັນໃນໜັງຜູ້ຍິງເຂົາເຈົ້າກໍແກະໃດ໋. ເອື້ອຍໜ້າບອກວ່າ ໃຫ້ໂຕແກະກ່ອນ ມື້ນີ້ຊິສອນໃຫ້ ດຽວຈັກໜ້ອຍເອື້ອຍບັກຫຼ້າກໍມາ. ເພິ່ນບອກວ່າ ດຽວຈັກໜ້ອຍເອື້ອຍເຮົາຊິມານະ. ຂ້ອຍກໍບໍ່ສົນ ແກະແລ້ວກໍນອນ ໃຫ້ລາວຫຼິ້ນຄ່ອຍໆ. ລາວກໍຈັບສຽກຂຶ້ນສຽກລົງ ເຮັດໃຫ້ຂົນໜາວຂ້ອຍລຸກພັບໆ ເກັງໄປໝົດໂຕ. ແລ້ວບຶດໜຶ່ງ ເອື້ອຍຂ້ອຍກໍໂທມາບ້ານ ແລ້ວຂ້ອຍກໍລຸກໄປຮັບໂທລະສັບ ໂດຍຫົ່ມຜ້າໄປຮັບ. ແລ້ວເອື້ອຍຂ້ອຍກໍບອກວ່າ ຢາງລົດຮົ່ວເດີ ຊິກັບຊ້າໜ້ອຍໜຶ່ງ. ຂ້ອຍກໍຕອບວ່າ ເອີໆ ມາໄວແດ່. ຫຼັງຈາກວາງໂທລະສັບ ຂ້ອຍກໍຮີບຍ່າງເຂົ້າໄປໃນຫ້ອງນອນ ແຕ່ກໍເຫັນເອື້ອຍໜ້າແກ້ເສື້ອ ແລ້ວກະຫຼິ້ນຫົວນົມຕົວເອງຢູ່. ຂ້ອຍເຫັນແລ້ວໃຈສັ່ນ. ເອື້ອຍໜ້າຖາມຂ້ອຍວ່າ ໃຜໂທມາ? ຂ້ອຍກໍບອກວ່າ ເອື້ອຍໂທມາ. ລາວບອກວ່າຢາງລົດຮົ່ວ ຄືຊິເຂົ້າມາຊ້າໜ້ອຍໜຶ່ງ. ແລ້ວລາວກໍບໍ່ເວົ້າຫຍັງ ມີແຕ່ບອກ ມານອນນີ້ ເອື້ອຍຊິສອນໃຫ້. ລາວກໍຫຼິ້ນໂຄຍຂອງຂ້ອຍຕໍ່ ແລ້ວລາວບອກໃຫ້ຂ້ອຍຫຼິ້ນນຳລາວ. ຂ້ອຍກໍຫຼິ້ນຈົນນ້ຳຂ້ອຍແຕກ ລາວກໍເອົາເຈ້ຍມາເຊັດໃຫ້ຂ້ອຍ. ລາວກໍຖາມວ່າ ຢາກລອງເລີຍບໍ່? ຂ້ອຍກໍຖາມວ່າ ລອງຫຍັງ? ລາວກໍວ່າ ລອງຊີ້ຫີເອື້ອຍບໍ່? ຂ້ອຍກໍບອກວ່າ ເຮົາເຮັດບໍ່ເປັນນາ. ບໍ່ຍາກ ເອື້ອຍກໍບອກວ່າ ບໍ່ຍາກ ເອື້ອຍຊິສອນໃຫ້. ຂ້ອຍກໍບໍ່ຫຼາຍເລື່ອງ ກໍຕົກລົງເລີຍແຫຼະ. ແລ້ວເອື້ອຍໜ້າກໍແກ້ເຄື່ອງອອກໝົດ ເຫຼືອແຕ່ສະລິບ. ຂ້ອຍກະນອນຊື່ໆ ລາວກໍບອກວ່າ ລຸກມາ ລາວນອນລົງ. ຫຼັງຈາກນັ້ນລາວກໍຈັບເອົາໂຄຍຂ້ອຍແຍ່ເຂົ້າຫີຂອງລາວ. ຮູ້ສຶກຢາກຫຼົມໆແດ່ ແຕ່ພໍຂ້ອຍແຍ່ໂຄຍເຂົ້າໄປສຸດແລ້ວ ລາວກໍບອກໃຫ້ຂ້ອຍເດົາ. ຂ້ອຍກໍບໍ່ຮູ້. ລາວບອກວ່າ ເຮັດແບບໃນໜັງຫັ້ນນາ. ແລ້ວຂ້ອຍກະເຮັດຕາມໜັງທີ່ເບິ່ງມາ ເດົາເອົາ ເດົາເອົາ ກໍ ລາວກໍສີດປາກສີດອາອາອາ ແລ້ວຄືຊິແມ່ນຂ້ອຍເຮັດບໍ່ໄດ້ໃຈລາວ. ລາວກໍເລີຍບອກໃຫ້ຂ້ອຍນອນລົງ ແລ້ວລາວກໍຂຶ້ນມາເອົາຮີນັ່ງລົງໃສ່ຂ້ອຍ ແລ້ວກໍຍົກຂຶ້ນຍົກລົງຈົນນ້ຳຂ້ອຍແຕກຄາຮີລາວເລີຍ. ຫຼັງຈາກນັ້ນລາວກໍເອົານົມມາໃຫ້ຂ້ອຍດູດຫຼິ້ນ ຂ້ອຍກໍດູດໄປຕາມລາວບອກທຸກຢ່າງ. ແລ້ວຫຼັງຈາກນັ້ນລາວກໍຊວນຂ້ອຍໄປຫ້ອງນ້ຳ ແລ້ວລາວກໍລ້າງຂ້ອຍໃຫ້ຂ້ອຍ ແລ້ວກໍລ້າງຮີຂອງລາວ ແລ້ວກໍກັບໄປນອນເບິ່ງໜັງຖ້າເອື້ອຍຂ້ອຍມາ. ຫຼັງຈາກນັ້ນຂ້ອຍກັບເອື້ອຍໜ້າກໍລັກຊີ້ກັນຕະຫຼອດ ໂດຍການມາບ້ານຂອງຂ້ອຍ ຍົວະໃຫ້ເອື້ອຍຂ້ອຍໄປນອກດົນໆ ແລ້ວພວກເຮົາກໍຊີ້ກັນຫຼິ້ນ ຈົນລາວໄປຮຽນຢູ່ວຽງຈັນ. ພັກຮຽນກັບມາບ້ານກະຊີ້ກັບຂ້ອຍຕະຫຼອດ. ໄດ້ຍິນຂ່າວລາວຫຼັງຮຽນຈົບວ່າ ລາວມີລູກກັບແຟນທີ່ຮຽນຢູ່ນຳກັນ ແລ້ວກະເອົາກັນນະ. ຫວັງວ່າລູກຂອງລາວຄືຊິບໍ່ແມ່ນລູກຂອງຂ້ອຍເນາະ ເພາະຕັ້ງແຕ່ລາວໄດ້ຜົວກໍຍ້າຍໄປຢູ່ກັບຜົວເລີຍ ແລະ ບໍ່ໄດ້ເຈີກັນ. ຖ້າມີໂອກາດໄດ້ເຫັນລູກລາວ ກໍຂໍໃຫ້ໜ້າຕາຢ່າຄືໜ້າຕາຂ້ອຍເລີຍນະ. ເລື່ອງນີ້ກໍສິ້ນສຸດສ່ຳນີ້ນະ. ຝາກກົດໄລ ກົດຕິດຕາມ ກົດແຊ ເພື່ອເປັນກຳລັງໃຈໃຫ້ທີມງານແດ່ ຈະໄດ້ມີກຳລັງໃຈເລົ່າຕໍ່ສູ່ຟັງອີກເນາະ. ແລະ ທ່ານໃດຫາກມີເລື່ອງກໍສົ່ງມາໄດ້ເນາະ, ສົ່ງມາທາງທີມງານຈະເອົາມາເລົ່າ ແລ້ວກໍເປີດເຜີຍໃຫ້ຫຼາຍໆຄົນໄດ້ຟັງນຳກັນ. ຂອບໃຈ.